ຕັງ ຈະນັ່ງຂຽນຫຍັງ? ຄືວ່າເຫັນນັ່ງຂຽນຢູ່ທຸກມື້ແທ້? ນັ່ງຂຽນແຜນວ່າຈະເປີດຮ້ານກາເຟຢູ່ໜ້າບ້ານນີ້ແຫຼະ. ຮ້ານກາເຟ? ແລ້ວເຈົ້າຊິເອົາເງິນແຕ່ທາງໃດມາລົງທຶນ? ນ້ອງຫາກະຮຽນຈົບ ປະສົບການກະຍັງບໍ່ທັນມີອີກ. ນ້ອງວາງແຜນໄວ້ໝົດແລ້ວເອື້ອຍເອີຍ. ນ້ອງຈະເປີດຮ້ານນ້ອຍໆ ຂາຍຢູ່ໜ້າເຮືອນກ່ອນກະໄດ້ ຖ້າມີໂອກາດ. ມັນອາດຈະເປັນສິ່ງທີ່ດີສຳລັບເຮົາໄດ໋. ໂອກາດຫວາ? ໂລກນີ້ມັນບໍ່ງ່າຍແບບທີ່ເຈົ້າຄິດດອກນ້ອງເອີຍ. ຕື່ນຊະເຖາະ, ນ້ອງຍັງບໍ່ພ້ອມທີ່ຈະເປັນເຈົ້າຂອງທຸລະກິດຫຍັງດອກ. ຢ່າຟ້າວເອົາຕົວເອງໄປສ່ຽງກັບອີ່ຫຍັງແບບນັ້ນເຖາະ. ແລ້ວຈະໃຫ້ນ້ອງເຮັດແນວໃດ ເອື້ອຍຈຶ່ງຈະໃຫ້ນ້ອງເຮັດໃນສິ່ງທີ່ເຮົາມັກນີ້ນະ? ໄປຫາເຮັດວຽກຢູ່ໃນເມືອງພຸ້ນກ່ອນ, ໄປຮຽນຮູ້ປະສົບການກ່ອນ, ຈຶ່ງຈະຝັນໄປໃຫ້ໄກກວ່ານີ້ໄດ້ບໍ່? ຄັນຊັ້ນ ນ້ອງຄືຈະເຕີບໂຕຢູ່ໃນຂອບເຂດທີ່ເອື້ອຍວາງໄວ້ຫັ້ນແຫຼະ. ເຕັງ ຟັງເອື້ອຍເດີ, ບໍ່ແມ່ນເອື້ອຍຢາກໃຫ້ນ້ອງຖິ້ມຄວາມຝັນຂອງນ້ອງດອກ, ແຕ່ເອື້ອຍເຄີຍຜ່ານຈຸດນັ້ນມາກ່ອນແລ້ວ. ເອື້ອຍກໍເຄີຍເປີດຮ້ານຂາຍເຄື່ອງມາກ່ອນ, ແຕ່ສຸດທ້າຍກໍໄປບໍ່ລອດ, ຂາດທຶນ, ໄດ້ຫາເງິນມາໃຊ້ໜີ້ເຂົາ. ແຕ່ນ້ອງບໍ່ຄືເອື້ອຍເດ້. ນ້ອງມີວິທີຂອງນ້ອງດອກ, ຂໍແຄ່ມີໂອກາດ. ຖ້າມັນເຈັງເດ? ລູກຄ້າກໍບໍ່ມີ ແລ້ວນ້ອງກໍເບິດໂຕ, ແລ້ວໃຜຈະຮັບຜິດຊອບຊ່ອຍນ້ອງ? ກະນ້ອງນີ້ແຫຼະ, ນ້ອງຈະຮັບຜິດຊອບທຸກຢ່າງເອງດອກ. ຖ້າບໍ່ໄດ້ເລີ່ມແຕ່ຕອນນີ້, ນ້ອງກໍບໍ່ມີວັນຮູ້ວ່າສິ່ງທີ່ນ້ອງເຮັດໄປ ມັນຈະປະສົບສຳເລັດຫຼືບໍ່. ລະເອື້ອຍເດ? ຊິໃຫ້ເອື້ອຍທົນເບິ່ງນ້ອງລົ້ມເຫຼວຕໍ່ໜ້າຕໍ່ຕາຫວາ? ບາງທີຄວາມລົ້ມເຫຼວທີ່ເອື້ອຍຢ້ານ ມັນອາດຈະເປັນໂອກາດທີ່ນ້ອງຈະປະສົບຜົນສຳເລັດກໍໄດ້. ເອື້ອຍຂໍໂທດ, ແຕ່ຄຳຕອບຂອງເອື້ອຍກໍຄືບໍ່. ແຕ່ຖ້ານ້ອງຢືນຢັນວ່ານ້ອງຈະເຮັດມັນແທ້, ເອື້ອຍກໍຈະບໍ່ຊ່ວຍ, ບໍ່ສະໜັບສະໜູນຫຍັງເຈົ້າຈັກຢ່າງ. ຢ່າໄປເສຍເວລາກັບຄວາມຝັນລົມໆແລ້ງໆຫັ້ນເຖາະ. ເອີ ນ້ອງເຂົ້າໃຈແລ້ວແຫຼະບາດນີ້ນະ. ນ້ອງຄົງຕ້ອງຝັນຢູ່ໃນບ່ອນທີ່ບໍ່ມີໃຜເຫັນດີນຳ. ບາງທີ ຄົນທີ່ເຮົາຮັກ ແລະ ໄວ້ໃຈທີ່ສຸດ ກໍອາດຈະເປັນຄົນທີ່ທຳລາຍຄວາມຝັນຂອງເຮົາກໍເປັນໄດ້. ຫຼິ້ນໂທລະສັບອີກລະ ໝົດມື້ນີ້ນະ ບໍ່ເຮັດຫຍັງແດ່ ນອກຈາກນອນກັບຫຼິ້ນໂທລະສັບ. ກຳລັງໃຊ້ສະໝອງຢູ່ ກຳລັງວາງແຜນຢູ່. ຮະ? ວາງແຜນອີ່ຫຍັງເຈົ້າ? ກະວາງແຜນວ່າ ຄືນນີ້ຈະນອນທ່າໃດດີຫັ້ນນາ. ນີ້ແຫຼະ ເຈົ້າຊິໄດ້ຮູ້ວ່າໃຜໃຫຍ່ຢູ່ທີ່ສຸດຢູ່ໃນເຮືອນ. ບາດນີ້ແຫຼະ ຊິຮູ້ສຶກ. ໂອ້ຍ ໂອ້ຍ ເປັນຫຍັງວະ ໂຕຄືຕິດຢູ່ ລຸກບໍ່ໄດ້ວະ. ໂອ້ຍ ໂຕຄືຕິດຢູ່ຕຽງນີ້ວະ. ໂອ້ຍ ຕື່ນລະວະ ເຈົ້າພໍ່ຈອມວາງແຜນ. ແມ່ນເຈົ້າເຮັດຫຍັງກັບຕຽງນີ້? ເປັນຫຍັງຂ້ອຍຄືລຸກບໍ່ໄດ້? ບາດນີ້ແຫຼະ ເຈົ້າຊິໄດ້ຮູ້ວ່າການເຄື່ອນໄຫວມັນສຳຄັນສ່ຳໃດ. ໂອ້ຍ ເມຍເອີຍ ຂ້ອຍຂໍໂທດ. ຕໍ່ໄປນີ້ຂ້ອຍສັນຍາວ່າຂ້ອຍຈະເຮັດວຽກເຮືອນ ແລະ ຂ້ອຍກໍຈະບໍ່ຫຼິ້ນໂທລະສັບອີກແລ້ວ. ຊັ້ນ ຂ້ອຍຊິຊ່ວຍແກະອອກໃຫ້ ແຕ່ວ່າຕ້ອງມີຂໍ້ແມ້ເດ້. ຈະໃຫ້ເຮັດຫຍັງ? ເວົ້າມາເລີຍ ເວົ້າມາເລີຍ. ໂອເຄ ຊັ້ນເຈົ້າຕ້ອງລ້າງຖ້ວຍລ້າງຈານ ຊັກເຄື່ອງ ເຮັດອັນກິນໃຫ້ແລ້ວໃນມື້ນີ້. ຄັນບໍ່ແລ້ວ ເຈົ້ານອນຕິດຕຽງແບບນີ້ແຫຼະ ຕໍ່ໄປໝົດມື້ເລີຍ. ຮະ? ເຮີ້ຍ ແບບນີ້ມັນເກີນໄປແລ້ວໃດ໋. ເອົາເຮີ້ຍ ມາແກະຂ້ອຍອອກກ່ອນຕິ. ກາເຟມື້ນີ້ຈັກແມ່ນແຊບແທ້ເນາະ. ຈັ່ງແມ່ນສະໃຈຂ້ອຍແທ້ເດ້ເນາະ. ເຮົາມີຫຍັງຊິບອກ ມີຫຍັງຊິບອກ? ເຈົ້າເວົ້າກ່ອນກໍໄດ້. ບໍ່ເປັນຫຍັງ ເຈົ້າເວົ້າມາໂລດ ເຈົ້າມີເລື່ອງຫຍັງເຈົ້າເວົ້າມາເລີຍ. ເຮົາສອງຄົນເຮົາກໍລົມກັນມາດົນແລ້ວເດ້ເນາະ. ແມ່ນ. ມັນຈະເປັນໄປໄດ້ບໍ່ວ່າ ຖ້າຂ້ອຍຈະຂໍເຈົ້າເປັນແຟນໃນມື້ນີ້? ພໍດີເລີຍ ຂ້ອຍກໍວ່າຈະມາບອກກັນເລື່ອງນີ້ກັບເຈົ້າຄືກັນ. ໂອ້ ແມ່ນຫວາ? ແລ້ວເຈົ້າຈະວ່າແນວໃດລະ? ຂ້ອຍວ່າເຮົາຮັກກັນແບບພີ່ນ້ອງເອົາເນາະ. ເປັນຫຍັງ? ເປັນຫຍັງຄືເວົ້າແບບນີ້? ທີ່ຜ່ານມາຂ້ອຍເຮັດຜິດຫຍັງບໍ່? ບໍ່ໄດ້ເປັນຫຍັງດອກ, ພຽງແຕ່ວ່າຕອນນີ້ຂ້ອຍຍັງບໍ່ພ້ອມທີ່ຈະມີໃຜເທື່ອ. ເຮົາຮັກກັນແບບພີ່ນ້ອງໄປກ່ອນເນາະ, ແບບນີ້ໜ້າຈະດີກວ່າ ແລ້ວກະສະບາຍໃຈກວ່າ. ຖ້າຈະໃຫ້ເປັນແຄ່ພີ່ນ້ອງນະ ແລ້ວເປັນຫຍັງຄືບໍ່ເກີດທ້ອງແມ່ກູມາແຕ່ແລກພຸ້ນ? ເຈົ້າຮູ້ບໍ່ວ່າມັນເສຍເວລາສ່ຳໃດ? ຂ້ອຍຂໍໂທດ, ຕອນນີ້ຂ້ອຍຍັງບໍ່ພ້ອມທີ່ຈະມີໃຜແທ້ໆ. ຄັນຈະໃຫ້ເປັນແຄ່ພີ່ນ້ອງແທ້ນະ ແລະທີ່ຜ່ານມາ ກູພາມຶງໄປກິນຊີ້ນດາດຊີ້ນຫຍັງຢາ ກູພາມຶງໄປຈ່າຍນະ ຄືນກູມາໝົດທຸກກີບທຸກຢ່າງເດີ ເດີ. ຫ້ວຍ ຂ້ອຍຊິເອົາແບບນີ້ກໍໄດ້, ຂ້ອຍຊິຝາກຂົນສົບໄວ້ໃຫ້ເຈົ້າໄປ. ເອີ ໃຫ້ຄືນມາແທ້ເດີ. ເອີ ຫາກຊິຄືນດອກ. ເສຍເວລາລົມມາແຕ່ດົນ ໃຫ້ເປັນແຄ່ພີ່ນ້ອງ. ໂອ້ຍ. ຖ້າມື້ນັ້ນຂ້ອຍມີເຫດຜົນຫຼາຍກວ່ານີ້, ຂ້ອຍຄົງບໍ່ເສຍດາຍຄວາມຫຼັງແບບນີ້. ແມ່ນຫຍັງເກາະ? ນີ້ເຈົ້າແຊັດນຳໃຜ? ຄືຊິມີຄວາມສຸກເນາະ. ກະແຊັດນຳໝູ່ ຊິເປັນຫຍັງເກາະ? ນີ້ຫວາໝູ່ ໝູ່ຫຍັງຄືວ່າແຊັດນຳກັນແບບນີ້? ແຊັດບອກຮັກກັນ ແຊັດຄິດຮອດກັນ ແບບນີ້ຫວາໝູ່? ໝູ່ກະໝູ່ຕິລະ ຈະເອົາຫຍັງກະດອກກະເດຍເກາະ? ໂອ້ ກະແຄ່ແຊັດຫຍອກກັນຊື່ໆ ເຈົ້າຊິມາຈິງຈັງຫຍັງກະດອກ? ຫຶ ແຄ່ຫຍອກ ຫຼືວ່າມີໃຈກັນແທ້ໆ? ນີ້ກະແຄ່ໝູ່ ມຶງຢ່າມາຊູຊີກັບກູຫຼາຍໃດ໋. ຖາມສ່ຳນີ້ກະຂຶ້ນກູຂຶ້ນມຶງເນາະ ຮ້ອນໂຕແຮງເນາະ ຄັກຫຼາຍຫວາ ລັກລົມກັນແບບນີ້ນະ. ເອີ ທີ່ນັ້ນກະຈະໃຫ້ກູຍອມແມ່ນບໍ່? ກະໄດ້ ກູຈະບອກຄວາມຈິງໃຫ້ມຶງຮູ້ເດີວ່າ ຜູ້ນີ້ແຫຼະຄືແຟນໃໝ່ຂອງກູ ແລະກູກະລັກແຊັດນຳກັນດົນເຕີບແລ້ວ ແລະກູກະເຄີຍໄປນອນນຳມັນມາແລ້ວຫຼາຍເທື່ອແລ້ວ ພໍໃຈແລ້ວຫວາ? ສະຫຼຸບແລ້ວ ທີ່ມຶງຢູ່ກັບກູມານີ້ ບໍ່ວ່າກະແຄ່ຫຼິ້ນໆຄືກັນ. ຄັນໃຫ້ກູເວົ້າແບບນັ້ນກະແມ່ນ. ກູບໍ່ເຄີຍຄິດເລີຍວ່າມຶງຊິຊົ່ວປານນີ້. ຕະຫຼອດ 2 ປີທີ່ຜ່ານມາ ມັນບໍ່ມີຄວາມໝາຍຫຍັງເລີຍຫວາ? ເຖິງກູຈະອະທິບາຍແນວໃດ ມຶງກໍບໍ່ເຄີຍຟັງກູຢູ່ແລ້ວ. ແນວໃດມຶງກໍຈະໃຫ້ກູຜິດຢູ່ດີ. ແລະບັດນີ້ກູກໍບໍ່ມີຫຍັງທີ່ຈະເວົ້ານຳມຶງ. ກູວ່າເຮົາສອງຄົນຈົບກັນພຽງເທົ່ານີ້ເຖາະ. ມຶງຕ້ອງການໃຫ້ເປັນແບບນີ້ຕິ? ກໍແລ້ວແຕ່. ແນວໃດມຶງກໍໃຫ້ກູຜິດຢູ່ແລ້ວນີ້. ໃຫ້ມັນຈົບແບບນີ້ແຫຼະ. ກູວ່າໜ້າຈະສະບາຍໃຈກວ່າ. ແຕ່ນີ້ຕໍ່ໄປ ຂໍໃຫ້ມຶງພົບຄົນທີ່ມຶງຄິດວ່າດີເດີ. ຍ້ອນການບໍ່ຟັງເຫດຜົນຂອງໃຜໃນວັນນັ້ນ, ຂ້ອຍເລີຍຕ້ອງຢູ່ຄົນດຽວໃນວັນນີ້. ເຮັດຫຍັງກິນແລງນີ້? ຕົ້ມໝີ່ກັບແຈ່ວທີ່ເຈົ້າມັກຫັ້ນແຫຼະ. ຮະ? ຕົ້ມໝີ່ອີກລະ? ໂອ້ຍ ຂ້ອຍລະເບື່ອເດ້. ແຕ່ລະມື້ກິນແຕ່ແນວເດີມໆ. ເອີ ອົດກິນໄປກ່ອນ. ດີສ່ຳໃດແລ້ວຍັງມີຕົ້ມໝີ່ໃຫ້ກິນໃນຊ່ວງທ້າຍເດືອນນີ້ນະ. ຖ້າອາທິດໜ້ານີ້ເງິນເດືອນຍັງບໍ່ອອກ, ຕົ້ມໝີ່ກໍຊິບໍ່ມີໃຫ້ກິນຊ້ຳບັດນີ້. ເຂົ້າຢູ່ໃນຖັງຫັ້ນກະຊິໝົດລະບັດນີ້. ຊິແມ່ນຄວາມເຈົ້າຫັ້ນລະເນາະ. ດີສ່ຳໃດແລ້ວທີ່ເຈົ້າບໍ່ໄດ້ກິນເຂົ້າຈ້ຳເກືອຫັ້ນນະ. ໄປໆ ຊັ້ນນະ ໄປເອົາກິນມາບາດນີ້. ຄັນຊັ້ນເຈົ້ານັ່ງຖ້າຂ້ອຍຢູ່ນີ້ເດີ. ເອົາກິນ. ມາກິນນຳກັນມັນ. ເພິ່ນຈະກິນທຸກມື້ກໍແຊບຄືເກົ່າເນາະ. ອ້າວ ສ່ຽວ ມານັ່ງເຫງົາແບບນີ້. ເຮີ້ຍ ສ່ຽວ ໂອ້ ມາກໍບໍ່ບອກບໍ່ຫຍັງເລີຍເນາະ. ໄດ້ກຽມເຄື່ອງກຽມຫຍັງມາຕ້ອນຮັບຊັ້ນດອກ. ເປັນຫຍັງດອກສ່ຽວ ທີ່ກູມາຫາມຶງມື້ນີ້ນີ້ ມາຢາມມຶງຊື່ໆດອກ. ເປັນແນວໃດເມື່ອກີ້ນີ້ ຂ້ອຍເຫັນນັ່ງເຫງົານັ່ງເສົ້າຢູ່ ຄິດຫຍັງຢູ່? ຢ່າບອກເດ້ວ່າມຶງຄິດຮອດສາວນ້ອຍຢູ່. ໂອ້ຍ ມຶງກະຊ່າງເວົ້າເນາະ. ລຳພັງກູຢູ່ແບບນີ້ຄົນດຽວກະຈະເອົາໂຕບໍ່ລອດແລ້ວ ຈະໃຫ້ເອົາເວລາໃດໄປຄິດຮອດສາວນ້ອຍຄືຊິເວົ້າຫັ້ນ. ແລ້ວມຶງເປັນຫຍັງຊັ້ນ? ລອງເວົ້າສູ່ຟັງເບິ່ງດູ ເຜື່ອບາງທີຊິຊ່ວຍໄດ້ເດ້. Yes! ກະຄິດຫຼາຍຢ່າງຫັ້ນແຫຼະ. ຕອນນີ້ໄທບ້ານເພິ່ນດ່າກູວ່າ ເຮັດວຽກດົນປານນີ້ ເງິນກະບໍ່ມີ ເຮືອນຫຍັງລົດກະບໍ່ມີຂີ່ຊີ້ນະ ເຮືອນກະບໍ່ມີໃຫ້ຢູ່ ກູກະເລີຍມານັ່ງຄິດຊີ້ແຫຼະ. ພໍດີທິດໜ້າວ່າຊິກັບເມືອໄປຢາມບ້ານວ່າຊັ້ນເດ ຖ້າມາເຈີແບບນີ້ນີ້ ໂອ້ ຈັກຊິກ້າກັບຫຼືບໍ່. ໂອ້ຍ ມຶງຈະໄປແຄຄຳເຫຼົ່ານັ້ນທີ່ເພິ່ນເວົ້າເຮັດຫຍັງ? ຄິດໄປມັນກະບໍ່ມີປະໂຫຍດຫຍັງດອກ. ທາງທີ່ດີນະ ມຶງແຄ່ກິນເຂົ້າໃຫ້ອີ່ມ ນອນໃຫ້ຫຼັບ ເຮັດວຽກຕາມໜ້າທີ່ ແລ້ວມື້ໜ້າມຶງຮັກຈະດີເອງດອກ. ມັນກະແມ່ນຄວາມທີ່ມຶງເວົ້າຫັ້ນລະ ແຕ່ບາງຢ່າງມັນກະໜ້າຄິດຢູ່ເດ້ລະ. ໂອ້ຍ ຢ່າໄປຄິດນະ ໄປໆ ໄປຫາບ່ອນນັ່ງທີ່ມັນເຮັດໃຫ້ເຮົາບໍ່ຕ້ອງຄິດຫຍັງດີກວ່າ. ໄປ. ແລ້ວແມ່ນບ່ອນໃດລະ? ບ່ອນທີ່ໄປແລ້ວເຮົາບໍ່ໄດ້ຄິດຫຍັງຫັ້ນ. ຮ້ານຄາຣາໂອເກະ ຮ້ານສາວນ້ອຍປີ້ງໝາຢູ່ທາງໜ້ານີ້ນາ. ກະວ່າໄປ ກູບໍ່ມີເງິນໄປຮ້ານແບບນັ້ນດອກສ່ຽວ. ນາ ເປັນວ່າມື້ນີ້ກູລ້ຽງມຶງເອງຊະ ເພື່ອປົດປ່ອຍຄວາມອຶດອັດຂອງມຶງຫັ້ນ. ໂອເຄ. ຄັນວ່າຊິລ້ຽງ ໄປກະໄປ. Yes! ໄປໆໆ ກຽມເຄື່ອງໄປ ອອກໄປໄດ້ນີ້. ໄປໆ. ເອົ້າ ເຈົ້າມານັ່ງຢູ່ນີ້ຕັ້ງແຕ່ຕອນໃດ? ກະຕັ້ງແຕ່ຕອນເຊົ້າພຸ້ນແຫຼະ. ໄປ ເຮົາໄປລົມກັນຢູ່ໃນຫ້ອງກ່ອນ. ມີຫຍັງໃຫ້ໄປລົມກັນຢູ່ໃນຫ້ອງເອົາ. ໄປ ເຂົ້າໄປໃນຫ້ອງ. ເນາະ ນັ່ງກ່ອນ. ໃສ ມີຫຍັງຊິເວົ້າ? ລອງບອກມາເບິ່ງດູ. ບໍ່ມີຫຍັງດອກ, ພຽງແຕ່ວ່າຂ້ອຍຢາກນັ່ງຄິດຄົນດຽວຊື່ໆ. ຄິດເລື່ອງຫຍັງ? ຫຼືເຈົ້າຄິດຈະບອກເລີກຂ້ອຍຫວາ? ຮະ? ແມ່ນໃຜວ່າຂ້ອຍຈະບອກເລີກເຈົ້າ? ແນວເຫັນເຈົ້ານັ່ງນິ່ງ ບໍ່ເວົ້າຫຍັງ, ເຈົ້າບໍ່ໃຫ້ຂ້ອຍຄິດແນວນັ້ນໄດ້ຈັ່ງໃດ? ຂ້ອຍພຽງແຕ່ວ່າ ວ່າ ຊິວ່າຫຍັງ? ຂ້ອຍຢ້ານວ່າຂ້ອຍເຮັດໃຫ້ເຈົ້າເສຍໃຈ. ມັນແມ່ນເລື່ອງຫຍັງ? ຄືວ່າ ແມວນ້ອຍທີ່ເຈົ້າໃຫ້ຂ້ອຍລ້ຽງ ມັນຕາຍແລ້ວ. ຮະ? ແມວນ້ອຍຕາຍ? ຂ້ອຍບໍ່ໄດ້ຕັ້ງໃຈໃດ໋. ຂ້ອຍເອົາອາຫານ ເອົາອີ່ຫຍັງໃຫ້ມັນກິນຫຼາຍໆຢ່າງ. ຂ້ອຍຄິດວ່າຂ້ອຍລ້ຽງດີແລ້ວໃດ໋. ເລື່ອງນີ້ນີ້ຫວາ ທີ່ເຮັດໃຫ້ເຈົ້າຄິດຫຼາຍ ຈົນບໍ່ກ້າລົມກັບຂ້ອຍ? ເຈົ້າບໍ່ໄດ້ຄຽດໃຫ້ຂ້ອຍຕິ? ຊິຄຽດຫຍັງ? ຂ້ອຍແຄ່ຕົກໃຈ. ຂ້ອຍຄິດວ່າມັນເປັນເລື່ອງກ່ຽວກັບຂ້ອຍ. ແຕ່ນັ້ນເປັນແມວທີ່ເຈົ້າໃຫ້ຂ້ອຍເດ້. ຂ້ອຍກໍເລີຍຮູ້ສຶກຜິດ. ບໍ່ເປັນຫຍັງດອກນາ, ແມວຕາຍຊື່ໆ, ແລ້ວຂ້ອຍໄປຫາໂຕໃໝ່ມາລ້ຽງກໍໄດ້. ຄືກັນກັບເຮົາສອງຄົນຖະໜອມນ້ຳໃຈກັນນີ້ເດ້. ຂອບໃຈເດີ ທີ່ເຂົ້າໃຈຂ້ອຍ. ຖ້າມື້ໜ້າເຈົ້າຢາກລ້ຽງອີກ, ຂ້ອຍຊິລ້ຽງເອງ. ເຈົ້າຢ່າມາຫຍຸ້ງ, ຢ່າມາແຕະ. ໂອເຄ, ກໍໄດ້ຊັ້ນນະ. ເອີ ເມຍ, ເຮົາກໍແຕ່ງງານຢູ່ນຳກັນດົນແລ້ວເດ້. ເປັນຫຍັງເຮົາຄືຍັງບໍ່ທັນມີລູກຄືຄົນອື່ນຈັກເທື່ອຫວາ? ຍັງບໍ່ມີຫັ້ນແຫຼະ, ດີແລ້ວ. ດີແນວໃດ? ເບິ່ງໝູ່ເຮົາແມ້ ມີລູກຈົນໃຫຍ່ໝົດແລ້ວ. ບັດເຮົາເດ ຢູ່ນຳກັນແຕ່ດົນ ຍັງບໍ່ທັນມີປານນີ້. ຟ້າວເອົາຫັ້ນແຫຼະ, ດີແລ້ວ. ເຈົ້າເບິ່ງດູເສດຖະກິດດຽວນີ້ນະ, ເຂົ້າປາອີ່ຫຍັງກະແພງ, ແຖມຕອນນີ້ເຮົາກະຍັງເຊົ່າຫ້ອງຢູ່. ເອີ ທີ່ເຈົ້າເວົ້າມາກະແມ່ນຢູ່, ແຕ່ອັນນີ້ຂ້ອຍເຫັນໝູ່ແຕ່ລະຄົນເຂົາມີລູກມີຫຼານໝົດແລ້ວ. ຂ້ອຍເຫັນ ຂ້ອຍກະຢາກມີຄືໝູ່ຫັ້ນລະ. ກ່ອນຈະຢາກມີຄືໝູ່, ເຈົ້າກະເບິ່ງສະພາບສະຖານະຂອງເຮົາຕອນນີ້ເບິ່ງກ່ອນແມ້ ວ່າສົມຄວນມີຄືໝູ່ບໍ່? ຖ້າມີແລ້ວເຮົາມີເວລາເບິ່ງບໍ່? ເປັນຫຍັງເຮົາຕ້ອງຖ້າຄວາມພ້ອມແດ່? ໝູ່ຄູ່ເຂົາແຕ່ງງານບໍ່ພໍເທົ່າໃດເດືອນ ເຂົາກະຖືພາມີລູກໝົດແລ້ວ. ແລ້ວເປັນຫຍັງເຮົາຈຶ່ງລໍຖ້າຄວາມພ້ອມແດ່? ແລ້ວອີກດົນປານໃດເຈົ້າຈຶ່ງຈະພ້ອມຫັ້ນນະ? ເອີ ຂ້ອຍເຂົ້າໃຈວ່າເຈົ້າຢາກມີລູກຫັ້ນນະ, ຂ້ອຍກະຢາກມີຄືກັນ. ເຈົ້າລອງເບິ່ງດູ, ລຳພັງຄ່າຫ້ອງ, ຄ່ານ້ຳ, ຄ່າໄຟ, ຕອນນີ້ກະຍັງຊິບໍ່ພໍຈ່າຍແລ້ວ. ຖ້າມີລູກຂຶ້ນມາ, ຄ່າໃຊ້ຈ່າຍຂອງເຮົາກະແຮ່ງຫຼາຍຂຶ້ນອີກກວ່າເກົ່າລະບໍ? ເລື່ອງເງິນຄຳຫັ້ນມັນບໍ່ຍາກດອກ. ຖ້າມີແທ້ ຂ້ອຍກໍຈະໄປຊອກວຽກເຮັດຫຼາຍໆ ເພື່ອຈະໄດ້ມີເງິນເກັບໄວ້ລ້ຽງລູກຂອງເຮົາ. ຖ້າການມີລູກແລ້ວ ມັນເຮັດໃຫ້ອີກຝ່າຍຕ້ອງເຮັດວຽກໜັກ, ຂ້ອຍວ່າບໍ່ມີດີກວ່າ. ໄວ້ພ້ອມແລ້ວຈຶ່ງຄ່ອຍມີກະໄດ້. ຄຳກໍບໍ່ຟ້າວ ສອງຄຳກໍບໍ່ພ້ອມ ແລະອີກດົນປານໃດຈຶ່ງຈະພ້ອມຫັ້ນນະ? ຈັກໜ້ອຍກໍເຖົ້າແກ່ ບໍ່ມີແຮງເຮັດ ປະຈຳເດືອນເຈົ້າກໍຈະໝົດ ແຕ່ແຮງບໍ່ມີເລີຍບາດນີ້. ເອີ ຖ້າບໍ່ມີເລີຍກໍບໍ່ເປັນຫຍັງດອກ ເສດຖະກິດແບບນີ້. ຂ້ອຍກໍບໍ່ໄດ້ຢາກມີປານໃດດອກ ລຳພັງເຮົາສອງຄົນນີ້ກະລຳບາກພໍແຮງແລ້ວ. ຖ້າມີລູກເກີດມາ ຕ້ອງພາລູກລຳບາກ ເຮົາກໍຈະເປັນທຸກໄປອີກ. ໂອເຄ. ມັນກໍຊິເປັນຫຍັງ ໝູ່ຄູ່ເຮົາກໍຢູ່ບ້ານເຮັດໄຮ່ເຮັດນາ ເຂົາກໍຍັງມີໄດ້ຮອດສອງສາມຄົນ. ກໍແມ່ນຢູ່ ເຂົາຢູ່ບ້ານເຮັດໄຮ່ເຮັດນາ ແຕ່ກໍຍັງລ້ຽງລູກໄດ້. ແຕ່ເຈົ້າຄິດເບິ່ງແມ້ ວ່າເຂົາຢູ່ບ້ານ ເຂົາໄດ້ເຊົ່າເຮືອນຢູ່ຄືເຮົາບໍ່? ເຂົ້ານ້ຳຊຳປາອັນໃດຕ່າງໆ ເຂົາໄດ້ຊື້ໄດ້ເຊົ່າຄືເຮົາບໍ່? Nice. ເອີ ເຈົ້າເວົ້າມາກໍມີເຫດຜົນໄດ໋ເນາະ ແຕ່ວ່າໝູ່ຄູ່ຢູ່ບ້ານເຮັດໄຮ່ເຮັດນາ ແຕ່ກໍຍັງລ້ຽງລູກ. ຂ້ອຍລືມຄິດເລີຍວ່າເຂົາເຈົ້າຢູ່ບ້ານ ເຂົາບໍ່ໄດ້ເຊົ່າ ເຂົາບໍ່ໄດ້ຊື້ອີ່ຫຍັງຄືເຮົາເນາະ. ແມ່ນແລ້ວ ບໍ່ແມ່ນວ່າຂ້ອຍບໍ່ຢາກມີ ພຽງແຕ່ວ່າຂ້ອຍບໍ່ຢາກໃຫ້ລູກເກີດມາລຳບາກໃນຍຸກເສດຖະກິດແບບນີ້. ຊັ້ນກໍບໍ່ເປັນຫຍັງ ຂ້ອຍກໍພໍເຂົ້າໃຈແລ້ວແຫຼະ. ໄວ້ພໍ້ມື້ໃດ ແລ້ວເຮົາຄ່ອຍເອົາກໍໄດ້. ໂອເຄ. ໂດຍ ເຖິງຕອນນີ້ເຮົາຈະຍັງບໍ່ທັນມີ ແຕ່ກໍບໍ່ໄດ້ໝາຍຄວາມວ່າຈະບໍ່ມີເລີຍ. ໄວ້ເສດຖະກິດດີຂຶ້ນກວ່ານີ້ ແລ້ວເຮົາຄ່ອຍມີເນາະ. Yes! ຈັ່ງຊັ້ນກໍໄດ້ ໄວ້ເສດຖະກິດດີກວ່ານີ້ແລ້ວຄ່ອຍມີກໍໄດ້ຊັ້ນນະ. ໂອເຄ ຂ້ອຍຈະມີໃຫ້ເມື່ອຕອນຂ້ອຍພ້ອມ. ວ້າວ. ຂອບໃຈເດີທີ່ເຂົ້າໃຈຂ້ອຍ. ເອີ ເມຍ ເຮົາກໍແຕ່ງງານດົນແລ້ວ ເປັນຫຍັງຕອນນີ້ເຮົາຍັງບໍ່ທັນມີລູກຄືໝູ່ຄືຄົນອື່ນຈັກເທື່ອວະ? Yes! ເສດຖະກິດແບບນີ້ ເຈົ້າຊິຟ້າວເອົາເຮັດຫຍັງ? ຊິບໍ່ຟ້າວຈັ່ງໃດ? ໝູ່ຄູ່ເຂົາມີໝົດແລ້ວ ຂ້ອຍກໍຢາກມີກໍ ຂ້ອຍກໍແຕ່ງນຳເຈົ້າດົນແລ້ວ ຢູ່ນຳເຈົ້າດົນແລ້ວ. ຖ້າບໍ່ມີຕອນນີ້ ດົນໄປ ດຽວເຂົາຈະວ່າຂ້ອຍບໍ່ມີນ້ຳຢາ. ໃຜຊິຄິດແນວນັ້ນກໍຢ່າເຂົາຕົວະ ເຈົ້າຊິໄປສົນໃຈເຮັດຫຍັງ? Yes! ເຈົ້າຊິມີນ້ຳຢາຫຼືບໍ່ມີນ້ຳຢາ ມັນຂຶ້ນຢູ່ກັບຂ້ອຍພີ້ນະ. ເພາະວ່າຕອນນີ້ຂ້ອຍຍັງກິນຢາຄຸມຢູ່ ເຈົ້າຊິມີໄດ້ຈັ່ງໃດ? ໂອ້ ຊັ້ນກໍເປັນຕາເສົ້າແລ້ວໄດ໋ ກິນຢາຄຸມຫັ້ນນະ. ຂ້ອຍກໍຢາກມີລູກຄືໝູ່ຄືຄົນອື່ນແດ່ນີ້ ເປັນຕາເສົ້າແລ້ວເດີ. ແລ້ວກໍມາຖືພາໃຫ້ຂ້ອຍພີ້. ໂອເຄ. ເຈົ້າຢາກມີເຈົ້າກໍຖືພາເອົາເອງເລີຍ ຊິມາຖ້າຂ້ອຍເຮັດຫຍັງ? ອ້າວ ເຈົ້ານີ້ກໍຊ່າງເວົ້າເນາະ. ຄັນຂ້ອຍຖືພາໄດ້ ຂ້ອຍກໍເອົາເອງນັ້ນແຫຼະເນາະ. ກໍຍ້ອນວ່າເຈົ້າເປັນເມຍຂ້ອຍ ຂ້ອຍຈຶ່ງຢາກໃຫ້ເຈົ້າຖືພາ. ຂ້ອຍຢາກມີລູກຄືໝູ່ຂ້ອຍຫັ້ນ. ໂອເຄ ເຈົ້າຢາກໄດ້ລູກຄືໝູ່ເຈົ້າ ຂ້ອຍກໍຊິຖືພາໃຫ້ກໍໄດ້. ໂອເຄຊັ້ນນະ ດີແລ້ວ ຄັນຖືພາໄດ້ ແລ້ວຄົນອື່ນກໍຈະຫາວ່າຂ້ອຍມີນ້ຳຢາຢູ່. ຄັນຍັງບໍ່ມີນີ້ ຂ້ອຍກໍອາຍໝູ່ອາຍຄູ່ເດ້ ອາດຈະຫາວ່າຂ້ອຍບໍ່ມີນ້ຳຢານີ້ນະ. ຫຼາຍຄົນເຂົາໄປໃສເຂົາກໍຖາມຢູ່ ປານໃດຈຶ່ງມີລູກ ປານໃດຈຶ່ງມີລູກ ຂ້ອຍກໍບໍ່ຮູ້ແນວຊິຕອບເພິ່ນແຫຼະ. ເອີ ກໍຊິມີໃຫ້ດອກນະ. ໂອເຄ. ນອນຫຼິ້ນໂທລະສັບຢູ່ຫັ້ນແຫຼະ. ໄປ ເອົານ້ຳເຢັນໆມາໃຫ້ຂ້ອຍກິນແດ່ດູ ແຮງຮ້ອນຢູ່ນີ້. ເອີ ໂອ້ຍ ເນາະ ເອົາ ນ້ຳນະ. ພໍແລ້ວບໍ່? ເອີ ລູກພໍ່ເອີຍ. ເອີຍ ປານໃດເນາະຈຶ່ງຈະອອກມານີ້? ຄັນອອກມາແລ້ວເຈົ້າມ້ຽນຂີ້ມ້ຽນຍ່ຽວເອງເດີ. ໂອ້ຍ ລູກເຮົາສອງຄົນກໍຕ້ອງໄດ້ມ້ຽນໄດ້ຊ່ວຍກັນຕົວະ. ຜູ້ໃດຢາກໄດ້ ຄັນຜູ້ໃດຢາກໄດ້ກໍຜູ້ນັ້ນຕົວະ ຕ້ອງຮັບຜິດຊອບຫຼາຍກວ່າໝູ່ນະ. ເອີ ຊິເຮັດເອງດອກຊັ້ນນະ. ໂອເຄ. ໂອ້ ສ່ຳນີ້ໜຶ່ງ. A few moments later. ໂອ້ ບໍ່ໃຫ້. ໂອ້ຍ ລູກພໍ່. ເອີ ເບິ່ງໜ້າລູກເຮົານີ້ ມັນຄືບໍ່ຄືຂ້ອຍຈັກໜ້ອຍອະ? ມັນຄືວ່າຄືໝູ່ຂ້ອຍນີ້ແຫຼະ. ເອົ້າ ເຮັດຈັ່ງໃດຊັ້ນນະບາດນີ້? ແລ້ວເຈົ້າວ່າຢາກໄດ້ລູກຄືໝູ່ເດຊັ້ນນະ? ຂ້ອຍກໍມີຕາມທີ່ເຈົ້າຢາກໄດ້ລະເດ. ເອີ ຂ້ອຍຮູ້ວ່າຂ້ອຍຢາກໄດ້ຕິ ແລ້ວເຈົ້າກໍມີຕາມທີ່ຂ້ອຍຕ້ອງການຫັ້ນນະ. ແຕ່ເບິ່ງນີ້ແໝ ໜ້າລູກນັ້ນຄືບໍ່ຄືຂ້ອຍຈັກໜ້ອຍຊັ້ນນະ? ເອົ້າ ແລ້ວເຈົ້າວ່າເຈົ້າຢາກໄດ້ລູກຄືໝູ່ ຂ້ອຍກໍບໍ່ຮູ້ວ່າຂ້ອຍຊິໄປປຶກສາໃຜ ຂ້ອຍກໍເລີຍໄປປຶກສານຳໝູ່ເຈົ້າ ແລ້ວຂ້ອຍກໍເລີຍນະ. ຮະ? ຢ່າບອກໄດ໋ວ່າລູກນີ້ແມ່ນລູກໝູ່ຂ້ອຍນີ້ນະ. ເອີ ກໍແມ່ນຫັ້ນແຫຼະ. ບາດນີ້ຄືໝູ່ເຈົ້າຄັກບໍ່ບາດນີ້? ເອີ ມັນກໍຄືຄັກແທ້ແລ້ວບາດນີ້ນະ. ໂອ້ຍເນາະ ຂ້ອຍກໍຈັກບໍ່ຮູ້ຈະເວົ້ານຳເຈົ້າແນວໃດລະບາດນີ້. ໂອ້ ລ້ຽງເອງເດີ. ແມ່ນລູກຂ້ອຍກໍບໍ່ລ້ຽງເດີ. ຫ້ວຍ ບາດນັ້ນວ່າຢາກໄດ້ລູກຄືໝູ່ ບາດມີມາລະບໍ່ຍອມຮັບ. ມື້ນີ້ວັນຫຍັງຮູ້ບໍ່? ມື້ນີ້ກໍວັນທິດເດ້ ກໍມື້ທຳມະດານີ້ ເປັນຫຍັງ? ສ່ຳນັ້ນຫວາ? ເອີ ກໍສ່ຳນີ້ເດ້ ຫຼືວ່າມັນມີຫຍັງພິເສດຫຼາຍກວ່ານີ້ບໍ່? ອ່ະ ສຸກສັນວັນຄົບຮອບເດີ. ວັນຄົບຮອບ? ຂ້ອຍລືມແລ້ວໃດ໋ນີ້. ບໍ່ເປັນຫຍັງດອກ ຂ້ອຍຮູ້ວ່າເຈົ້າຫຍຸ້ງວຽກຫຼາຍ. ບໍ່ມີເວີຍ. ເຈົ້າຢູ່ນີ້ຖ້າເດີ ດຽວຂ້ອຍອອກໄປຫາຫຍັງມາໃຫ້ເດີ. ເອີຍ ຂີ້ລືມເອີຍ. ເຈົ້າໄປໃສມາ? ໄປຊື້ເຄັກມາເດ້ ຈະໄດ້ສະຫຼອງນຳກັນເລີຍ. ເຈົ້ານີ້ເຮັດຫຍັງແບບລຽບງ່າຍຕະຫຼອດເລີຍເນາະ. ແນວຂ້ອຍບໍ່ຢາກໃຫ້ເຈົ້າເສຍໃຈເດ້. ບໍ່ຕ້ອງຫຼູຫຼາດອກ ພຽງແຕ່ວ່າເຈົ້າຈື່ໄດ້ ຂ້ອຍກໍດີໃຈແລ້ວ. ມາ ສຸກສັນວັນຄົບຮອບເດີ. ປາດເຄ້ກກິນນຳກັນບາດນີ້. ມາ. ແຊບບໍ່? ແຊບ ຫວານດີ. ແຊບເນາະ. ແຊບອັນນີ້. ມື້ນີ້ຂ້ອຍຢາກກິນແນວແຊບໆເດ້. ແມ່ນຫຍັງ ທີ່ເຈົ້າວ່າຂອງກິນແຊບໆຫັ້ນນະ? ຢາກກິນຕຳທະເລ ຢາກກິນຊີ້ນດາດ ອີ່ຫຍັງແຊບໆຫັ້ນນາ ພາໄປແດ່. ບໍ່ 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 ນີ້ກະຊິໝົດເດືອນແລ້ວ ກິນປະຢັດປະຢັດແດ່ກໍໄດ້. ອ້າວ ຂ້ອຍກໍຢາກກິນແນວແຊບໆຄືເຂົາຢູ່ໃດ໋ ເຮົາກໍເຮັດວຽກມາເມື່ອຍລະ ກໍໃຫ້ລາງວັນຕົວເອງນີ້ຕິ. ຊິຟຸມເຟືອຍເຮັດຫຍັງ? ແຈ່ວບອງຢູ່ຕູ້ເຢັນຫັ້ນກໍຍັງຢູ່ ກິນແຈ່ວບອງຫັ້ນກ່ອນກໍໄດ້. ກໍໄດ້ ແຕ່ຖ້າຂ້ອຍຢູ່ເຮືອນເດີ ແລ້ວຂ້ອຍຊິອອກໄປຊື້ເຄື່ອງເອງ. ບໍ່ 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 ຂ້ອຍຊິໄປເອງ ແລ້ວຂ້ອຍຊິຄຸມເງິນເອົາເອງດອກ. ໂອເຄ ຊັ້ນຂ້ອຍໄປເບິ່ງເຄື່ອງຢູ່ຕູ້ເຢັນກ່ອນເດີ ວ່າຂາດເຫຼືອຫຍັງບໍ່. ໂອເຄ. ອ້າຍເອີຍ ເຮັດຕຳບັກຫຸ່ງໃຫ້ກິນແດ່ເດີ ຕູ້ເຢັນໂລ່ງລະ. ເອີ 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 ແລ້ວຊິເອົາຫຍັງແດ່? ເອີ ເອົາບັກຫຸ່ງ ນ້ຳປາ ໝາກເຜັດ ກັບປາແດກນຳເດີ. ຊື້ໄດ້ຢູ່ຫັ້ນ ມັນກໍບໍ່ໄດ້ແພງຫຼາຍ. ເອີ ເອົາອັນກຸ້ງສົດໆມາແດ່ ແລ້ວກະອັນປາໝຶກ ຫອຍແຄງ ເອົາມາຕຳກິນແຊບໆນີ້ນະ. ໂອ້ຍ ບໍ່ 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 ອັນນີ້ມັນເປັນຕຳທະເລລວມແລ້ວເດ້ນີ້. ແນວເຈົ້າບອກວ່າເຈົ້າຊິເປັນຄົນຊື້ເອງເດ້. ມີຄົນຢູ່ບໍ່ນໍ? ນີ້ເດີເຈົ້າ ອາຫານທະເລຊຸດໃຫຍ່ 500,000 ກີບເຈົ້າ. ຮະ? ບໍ່ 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 ຂ້ອຍບໍ່ໄດ້ເປັນຄົນສັ່ງເດ້. ຂ້ອຍບໍ່ໄດ້ຊື້ເອງ ຂ້ອຍສັ່ງມາເລີຍ. ໂອ້. ໂອ້ຍ ຄືມາຮ້ອນແທ້ເດ ແອກໍບໍ່ມີ ພັດລົມກໍໝູນຄ່ອຍໆ ພັດລົມຫັ້ນກໍໄດ້. ຮ້ອນກໍອົດເອົາກ່ອນເດີເມຍເອີຍ. ເດືອນໜ້າເງິນເດືອນຂ້ອຍອອກແລ້ວ ຂ້ອຍຈະຊື້ແອໃຫ້. ໄດ້ຍິນຄຳນີ້ຕັ້ງແຕ່ປີກາຍນັ້ນພຸ້ນ ປີນີ້ກໍຍັງຮ້ອນຄືເກົ່າ. ມື້ນີ້ຢ່າເຖາະ ຂ້ອຍມີແຜນ ບໍ່ຕ້ອງເສຍເງິນ ເຮົາກໍເຢັນໄດ້. ມີແຜນຫຍັງອີກລະມື້ນີ້? ໄປເອົາໂອຢູ່ຫ້ອງນ້ຳນີ້ ຕັກນ້ຳຫົດໃສ່ກັນ ບຶດດຽວມັນກໍເຢັນແລ້ວ. ເຈົ້າເປັນບ້າຕິ? ເອົານ້ຳມາຫົດໃສ່ກັນ ຈັກໜ້ອຍກໍເປັນໄຂ້ເປັນໄອ. ອ້າວ ແລ້ວຈະເຮັດແນວໃດຊັ້ນນະ? ແນວວ່າຮ້ອນຢາກເຢັນເດຊັ້ນນະ. ຄັນບໍ່ຫົດນ້ຳແລ້ວຈະເຮັດແນວຫຍັງອີກ? ເຮັດຫຍັງກໍໄດ້ ທີ່ບໍ່ໄດ້ສາດນ້ຳຫົດນ້ຳໃສ່ກັນແບບນີ້ນະ. ຫຼືວ່າເຮົາຊິໄປນັ່ງກິນກະແລັມຢູ່ຮ້ານຕາກແອເຢັນໆບໍ? ກິນກະແລັມ ເອົາເງິນມາແຕ່ໃສອີກບາດນີ້? ໂອ້ຍເນາະ ລຳພັງເຂົ້າຈະກິນມື້ແລງນີ້ກໍຍັງຈະບໍ່ມີແລ້ວ ຈະໄປກິນກະແລັມອີກຢູ່ຫວາ? ແລ້ວຊິໃຫ້ຂ້ອຍເຮັດຈັ່ງໃດລະ? ອີ່ຫຍັງມັນຄາຍຮ້ອນໄດ້ ຂ້ອຍກໍຢາກເຮັດ ຂ້ອຍກໍຢາກກິນ. ຄາຍຮ້ອນ ຂ້ອຍກໍເວົ້າແລ້ວເດ້ ເອົານ້ຳສາດໃສ່ກັນ ແລ້ວມັນກໍຫາຍແລ້ວຮ້ອນຫັ້ນ. ບໍ່ຖ້າໄດ້ເສຍເງິນຊື້ກະແລັມ. ແຕ່ຍັງວ່າບໍ່ຢາກຫຼິ້ນນ້ຳ ວ່ານີ້ນະ. ແລ້ວຈະເຮັດແນວໃດຊັ້ນນະ? ຄັນຮ້ອນຫຼາຍກໍຍັງວ່າໄປອາບນ້ຳໃຫ້ແລ້ວ ແລ້ວກໍແລ້ວຕົວະ. ເອີ ຂ້ອຍຊິບໍ່ເພິ່ງເຈົ້າດອກ ຂ້ອຍຊິຫາວິທີຄາຍຮ້ອນຂອງຂ້ອຍເອງ. ເອີ ໄປໃສກໍໄປຊະຊັ້ນນະ. ໂອ້ ແນວໃດກໍຢາກໃຫ້ເສຍເງິນຫັ້ນແຫຼະ. ໂອ້ ຮ້ອນເດ້. ນີ້ບ້ານ ຫຼືວ່າເຮົາຢູ່ເຕົາອົບຫວາ? ຮ້ອນຕາຍເດ້. ຮ້ອນຈົນໄຂ່ຈະສຸກຄາຂາເລີຍ. ເອີ ນີ້ເຈົ້າເຮັດຫຍັງຢູ່ນີ້ນະ? ຄືວ່າມີພິລຸດແທ້. ບໍ່ມີ ບໍ່ໄດ້ເຮັດຫຍັງ. ບໍ່ມີຫຍັງແທ້ຊະບໍ? ເບິ່ງຄືວ່າແປກແທ້. ບໍ່ແມ່ນມີຫຍັງເຊື່ອງຂ້ອຍໄວ້ບໍ? ບໍ່ມີຫຍັງດອກ. ບໍ່ແມ່ນເຈົ້າຄິດໄປເອງຕິ? ໄປອາບນ້ຳໃຫ້ເຊົາຮ້ອນໄປ. ໂອເຄ. ເອີ ບໍ່ມີຫຍັງກະຢ່າຊັ້ນນະ. ອ້າວ ຊາຂຽວຂ້ອຍຫາຍໄປໃສວະ? ໂອ້ຍ ເອີ ນີ້ ເຈົ້າເຫັນຊາຂຽວຂ້ອຍບໍ່? ເອີ ຊາຂຽວຫວາ? ບໍ່ຮູ້ ບໍ່ເຫັນ. ອ້າວ ຄັນບໍ່ເຫັນແລ້ວມັນຫາຍໄປໃສວະ? ບໍ່ແມ່ນເຈົ້າລັກກິນໝົດແລ້ວບໍ່ກ້າບອກຂ້ອຍຫວານີ້? ເປັນບ້າຫວາ? ຂ້ອຍບໍ່ໄດ້ກິນໃດ໋. ບໍ່ໄດ້ກິນກໍບໍ່ໄດ້ກິນຊັ້ນນະ. ດຽວຂ້ອຍໄປຫາອີກເທື່ອໜຶ່ງເບິ່ງ. ຄັນບໍ່ໄດ້ກິນມັນຫາຍໄປໃສວະ? ລອງຈອບເບິ່ງດູ ແມ່ນມັນລັກກິນແລ້ວບໍ່ຈັກ. ວ່າບໍ່ໄດ້ກິນເດ້ ລັກກິນຈົນໝົດ. ວ້າວ ປານນັ້ນວ່າບໍ່ໄດ້ກິນ. ໂອ້ຍ ຂ້ອຍໄປຫາສອງເທື່ອສາມເທື່ອບໍ່ເຫັນ. ໂອ້ ເຈົ້ານີ້ກໍໄດ້ເນາະ. ດຽວມັນຮ້ອນເດ້ ຂ້ອຍເຫັນຢູ່ຕູ້ເຢັນ ຂ້ອຍກໍເອົາມາກິນ. ໂອ້ຍ ກິນກໍເວົ້າດີໆ. Yes. ອັນນີ້ລະວ່າບໍ່ຮູ້ບໍ່ເຫັນ. ໂອ້ ເຈົ້ານີ້ບໍ່ໄດ້ເດີ. ແລ້ວຊິໃຫ້ຂ້ອຍເຮັດຈັ່ງໃດ? ແລ້ວຂ້ອຍກິນຊິເບິດແລ້ວເດ້. ເອີ ກະຈະເຮັດຈັ່ງໃດໄດ້ບາດນີ້? ກະມີແຕ່ຈະໄປຊື້ໃໝ່ຫັ້ນແຫຼະຊັ້ນນະ. ໂອ້ ເທື່ອໜ້າກິນກໍເວົ້າດີໆ ອັນນີ້ລະວ່າບໍ່ໄດ້ກິນ.